ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຕ່າງປະເທດເນາະ ກໍພົບພໍ້ກັບຊ່ອງສາລາອີກແລ້ວເນາະ. ພົບພໍ້ກັນມື້ນີ້ກໍມາຢູ່ທີ່ຕູບເອື້ອຍສາ ທີ່ວ່າທາງນ້ອງໆເພິ່ນກຳລັງເຮັດຢູ່ຕອນນີ້ຫັ້ນເນາະ. ໂດຍກໍກາບຂໍໂທດຂໍອະໄພຫຼາຍໆເດີ ທີ່ບໍ່ໄດ້ມາຊ່ວງກ່ອນໆນະ ເພາະວ່າທາງສາລາກໍເຮັດວຽກເຮັດງານພໍ່ແມ່ພີ່ນ້ອງ ກັບໜີ້ກໍເດືອນລະ 500 ເນາະ ໜີ້ຄ່າລົດ ແຕ່ວ່າລົດຫັ້ນຈັກຢູ່ໃສ ເຮົາຕ້ອງຫາເງິນໃຊ້ໜີ້ເຂົາ ຄັນເຮົາບໍ່ຫາໃຊ້ກໍ ເພິ່ນກໍອາດຊິ ເວົ້າງ່າຍໆກໍແບບມີໝາຍອອກມາອີກຫັ້ນນະ ເຮົາກໍເລີຍບໍ່ຢາກໃຫ້ມັນເກີດເລື່ອງແບບນັ້ນຂຶ້ນຫັ້ນນະ ພໍ່ແມ່ພີ່ນ້ອງ ເຮົາຕ້ອງຫາເງິນໃຊ້ໜີ້ເພິ່ນ. ເພິ່ນນັດທຸກວັນທີ 30 ໃຫ້ໄປຈ່າຍເງິນ ຕອນແລກເພິ່ນໃຫ້ສາລາໄປຈ່າຍເດືອນລະ 1000 ເນາະ ແຕ່ສາລາວ່າພາລະສາລາຫຼາຍ ຈັກຊິຫາເງິນຊື້ເຂົ້າຊື້ນ້ຳ ຊື້ຢູ່ຊື້ກິນ ຊື້ຢົມຊື້ຢາໃຫ້ພໍ່ອີກ ກໍເລີຍວ່າ ຂໍເດືອນລະ 500 ຊະ ແຕ່ນີ້ເດືອນ 500 ກໍຊິບໍ່ຢາກໄດ້ເດ້ພໍ່ແມ່ພີ່ນ້ອງ ຊ່ວງນີ້ ໂດຍເນາະ ກໍເຮົາກໍຢາກມາຊ່ອຍຢູ່ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນວ່າເພິ່ນບໍ່ຈ້າງແລ້ວເຮົາບໍ່ມາຊ່ອຍ ບໍ່ແມ່ນແນວນັ້ນເດີ ເຮົາກໍມີວຽກຂອງເຮົາເນາະ ເຮົາກໍໄປເຮັດວຽກຂອງເຮົາກ່ອນຫັ້ນນະພໍ່ແມ່ພີ່ນ້ອງເອີຍ ແລ້ວກໍຖ້າເຮົາວ່າງເຮົາກໍມາ. ບໍ່ແມ່ນວ່າອັນທີ່ເຂົ້າມາມື້ນີ້ກໍບໍ່ແມ່ນວ່າເຫັນຄລິບຕອນນັ້ນແຫຼະ ທີ່ເຂົ້າມາແບບອີ່ຫຍັງເດ້ ພໍ່ແມ່ພີ່ນ້ອງເອີຍ ກໍທີ່ເຮົາເຂົ້າມານີ້ກໍ ເຮົາກໍເຄີຍແຊັດຫານ້ອງເພິ່ນຫຼາຍເທື່ອແລ້ວເນາະ ວ່າຊິເຂົ້າມາຊ່ອຍ ແຕ່ເຮົາກໍຄາວຽກ ຄືເຮົາຮັບງານເພິ່ນແລ້ວ ເຮົາບໍ່ເຮັດໃຫ້ເພິ່ນກໍບໍ່ໄດ້ອີກ ພໍ່ແມ່ພີ່ນ້ອງເອີຍ ເຮົາຕ້ອງເຮັດ ເພາະວ່າເງິນເຮົາກໍເອົາມາໃຊ້ແລ້ວ ຄັນອັນນີ້ກໍ ຖ້າວ່າເອົາເງິນເຂົາມາໃຊ້ແລ້ວແຫຼະ ເຮົາບໍ່ໄປເຮັດໃຫ້ເຂົາ ເພິ່ນດ່າເຮົາເຮັດແນວໃດບັດນີ້ເນາະ. ໂດຍເນາະ ກໍທາງເຮົາກໍຊິຫັນໄປທາງໜ້າ ພໍ່ແມ່ພີ່ນ້ອງເອີຍ ໂອ້ ສຽງແຊວໆເນາະ. ຄົນຫຼາຍ ພໍ່ແມ່ພີ່ນ້ອງເອີຍ ນີ້ຫັນມາທາງນີ້ກະເນາະ ສະບາຍດີເດີ. ສະບາຍດີເດີ. ໄດ້ຍິນຂ່າວວ່າເປີດຊ່ອງໃໝ່ບໍ່? ໂດຍ. ຝາກຊ່ອງແມ່. ຝາກຊ່ອງ ຂໍຝາກຊ່ອງນຳພີ່ນຳນ້ອງເດີ ພໍ່ແມ່ເອື້ອຍນ້ອງເດີ. ໂດຍ. ຊ່ອງປ້າແກ້ວເດີ. ຍາຍແກ້ວ Channel. ຍາຍແກ້ວ Channel. ພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ລາວແດ່ເດີ ລາວກໍສູ້ຊີວິດເນາະ ແບບວ່າເຮັດທຸກຢ່າງຈົນໄດ້ມາເຖິງທຸກມື້ນີ້ເນາະ. ແມ່ນ. ໂດຍ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ ໂດຍ ຝາກຕິດຕາມເພິ່ນແດ່ເດີ ພໍ່ແມ່ພີ່ນ້ອງ ກໍເພິ່ນກໍເປັນປ້າຂອງນ້ອງພາມີເນາະ. ໂດຍ. ໂດຍ ເອົາ ສູ້ໆ ສູ້ໆ ສູ້ຕໍ່ໄປ. ໂດຍ ຫັນໄປທາງໜ້າ ສະບາຍດີແມ່ເຖົ້າ ແມ່ເຖົ້າມານັ່ງໃຫ້ກຳລັງໃຈຫຼານ ມາ ໄປຖາມຄວາມຮູ້ສຶກແມ່ເຖົ້າກັນບັດນີ້ເນາະ ເປັນຈັ່ງໃດແມ່ເຖົ້າ ຢູ່ດີມີແຮງຢູ່ບໍ່ຊ່ວງນີ້? ຢູ່ດີມີແຮງ ພໍໄປພໍມາລູກເອີຍ. ໂດຍ. ກໍຊ່ຳນີ້ແລ້ວ. ເປັນຈັ່ງໃດ ຫຼານໄດ້ເຮືອນໄດ້ຊານ ໄດ້ດີໃຈບໍ່? ດີໃຈລູກ. ເຮົາກໍດີໃຈນຳນ້ອງເພິ່ນເນາະ. ໂດຍ. ຊ່ວງທີ່ຍໍເສົາຫຍັງ ເຮົາກໍບໍ່ໄດ້ໄປຊ່ອຍ ເຮົາຫັ້ນກໍໄປສະໝັກວຽກເຮັດວຽກຫັ້ນນະ. ແມ່ນ. ເພາະວ່າໜີ້ເຮົາຫັ້ນ ກໍບໍ່ເປັນຫຍັງ. ໜີ້ເຮົາເກືອບ 70,000 ບາດ. ແມ່ນ. ຈົນຊິຕາຍເຮົາ. ໃຜກໍບໍ່ຈັກໃຜລູກເອີຍ. ຫາເງິນຫາຄຳ. ພາລະເຮົາບັດແຮງຫຼາຍ ບັດ FC ບາງຄົນເຂົາກໍບໍ່ເຂົ້າໃຈເນາະວ່າ ເປັນຫຍັງຄືບໍ່ມາຊ່ອຍ ຄືທາງນ້ອງເພິ່ນກໍມີບຸນຄຸນກັບເຮົາ ກໍ ແມ່ນ ເວລາທີ່ເຮົາເດືອດຮ້ອນ ນ້ອງເພິ່ນກໍຊ່ອຍເຫຼືອເຮົາ ເຮົາກໍບໍ່ໄດ້ປະໝາດຢາດຄຸນຫັ້ນນະ. ແມ່ນ. ແຕ່ວ່າຖ້າວ່າເຮົາກໍໄປເຮັດວຽກ ເພື່ອຕ້ອງການຫາເງິນມາໃຊ້ໜີ້ເຂົາ ເຮົາກໍບໍ່ໄດ້ມາຊ່ອຍແບບນີ້ຫັ້ນນະ. ໂດຍ ຖ້າມື້ໃດເຮົາວ່າງແລ້ວເຮົາກໍມາ ກໍບໍ່ເປັນຫຍັງລູກ. ໂດຍ ຈັ່ງໃດກໍດີໃຈນຳເດີແມ່ເຖົ້າເດີ ຫຼານກໍໄດ້ເຮືອນໄດ້ຊານອີກ. ໂດຍ ໄດ້ຄົບໝົດເລີຍເນາະ ບັດນີ້ເນາະ ນ້ຳກໍໄດ້ເລີຍເນາະ. ໄດ້ແລ້ວ ນ້ຳກໍໄດ້. ໂດຍ ໄຟກໍມີແລ້ວ. ບັດນີ້ກໍສະບາຍແລ້ວແມ່ເຖົ້າກັບບັດນີ້ ເພາະວ່າຢູ່ພູນ້ຳມັນອຶດ. ຊື້ລູກເອີຍ ບາງມື້ກໍຊື້. ບໍ່ໄດ້ສະເພາະວ່າຊັກເຄື່ອງ ລ້າງຖ້ວຍລ້າງບ່ວງກໍເປືອງແລ້ວ ນ້ຳເຮົາຊື້. ບັດເຮືອນຫຼັງນີ້ແລ້ວ ອອກມາຢູ່ພີ້ບໍ່? ບໍ່ຮູ້ ຢູ່ພຸ້ນ. ມາຕ້ອງ ເຈົ້າຕ້ອງມາຄ້ຳຄູນໃຫ້ຫຼານກ່ອນແຫຼະ ຈັກສາມມື້. ຢູ່ຫັ້ນແຫຼະ. ໂດຍ. ດີໃຈແລ້ວລູກ. ເອົາ ຈັ່ງໃດກໍໃຫ້ແລ້ວໄວໆເດີເຮືອນຊານ. ໂດຍ. ດຽວໄປຖາມທາງໜ້າກ່ອນແມ່ເຖົ້າເອີຍ. ໂດຍ. ນັ່ງໃຫ້ກຳລັງໃຈຫຼານຢູ່ນີ້. ໂດຍ. ສະບາຍດີນ້ອງທົງ ສອງມື ສອງມື. ສະບາຍດີ. ໂດຍ ມາເຮັດຖ່ານບໍ່ຈັກອະ? ກະເຮົາກໍມານີ້ປະຈຳຫັ້ນແຫຼະ ມາເຮັດຖ່ານຢູ່ນີ້ປະຈຳ ມາຕະຫຼອດ. ກຳລັງວ່າຊິໄປຕັດຟືນມື້ນີ້. ບໍ່ ໂຈະໄວ້ກ່ອນເຈົ້າ ທີ່ຈິງເນາະ ຍ່າງຜ່ານໄປຜ່ານມາກະແວ່ຈັບເພິ່ນກໍຍັງດີເນາະ FC ກໍແນະນຳມາຫັ້ນນະ. ຄືທາງເອື້ອຍນີ້ ເພາະວ່າຢູ່ໄກໄປເຮັດວຽກ ເຮົາກໍໂທແຊັດບອກນ້ອງພາມີເພິ່ນແລ້ວວ່າເຮົາຫາຄາວຽກເຮັດວຽກ ຖ້າມື້ໃດເຮົາວ່າງເຮົາຊິເຂົ້າມາເຮັດຊ່ອຍ ບໍ່ແມ່ນເຮົາບໍ່ບອກຫັ້ນນະ. ເຮົາເລັ່ງຍ້ອນຫຍັງ? ຍ້ອນວ່າໄມ້ນ້ຳກ້ຽງເຮົາເອົາມາແຫຼະ ກັດປະບົນ ກັດ. ເອີ ແທ້ເລີຍ. ກັດໄປເບິດ ເຮົາກໍເລີຍຢາກຟ້າວຈູດຫັ້ນນະ. ຄືວ່ານີ້ເນາະ ແພ້ຖືກມັນກໍຍັງອັນນັ້ນໄດ໋ ຍັງແພ້. ແມ່ນຢູ່ ເຮົາກໍເຂົ້າໃຈຢູ່ເນາະ ເລື່ອງລາວຕົວນີ້ເນາະ. ເຮົາມາເຮັດແຕ່ລະເທື່ອ ຜູ້ໃຫຍ່ເພິ່ນກໍແນມເຫັນ ເພິ່ນກໍຊ່ອຍເຮົາເຂົ້າມາແຕ່ລະເທື່ອ ເຮົາກໍເຂົ້າໃຈຕົວນີ້ຫາ ແຕ່ວ່າເຮົາກໍຕ້ອງແບບ ເຮົານະມັນບໍ່ໄດ້ກິນ. ຊ່ວງທີ່ເຮົາໄປເຮັດວຽກ ເຮົາໄປສະໝັກວຽກ ຄືທາງນ້ອງເພິ່ນກໍຍັງບໍ່ໄດ້ມີວຽກຫຍັງ ຕອນນັ້ນກໍຂຶ້ນເຮືອນເພິ່ນຢູ່ເດ້ ກຳລັງອັນຂຶ້ນເສົາເຮືອນເພິ່ນຢູ່ນະ. ບັດນີ້ເຮົາກໍໄດ້ໄປເຮັດວຽກ ບັດເຮົາກໍຊິອອກກາງຄ່ຳມັນກໍບໍ່ໄດ້ເດ້ ຄັນເຮົາຢຸດກໍເຂົາປັບ 500,000 ພຸ້ນໃດ໋ ມື້ໜຶ່ງອະ. ອັນໃດ? ບ່ອນເຮັດວຽກເຮົາແຫຼະ ແລ້ວບັດນີ້ເພິ່ນເລີ່ມເຮັດຕັ້ງນັ້ນຕັ້ງນີ້ແຫຼະ ເຮົາກໍຫາກໍ ຕັດເງິນເດືອນເນາະ. ຄືເຮົາໄປເຮັດວຽກຢູ່ໂຮງງານ ມັນເປັນແນວນີ້ ແຕ່ລະໂຮງງານບໍ່ຄືກັນ. ຊ່ວງນີ້ເຮົາກໍ ແລ້ວເຮົາກໍເລີຍເຊັດຫາທາງນ້ອງເພິ່ນແລ້ວ ເຮົາກໍບອກເລີຍເຮົາຄາວຽກ ເຮົາບໍ່ໄດ້ມາຊ່ອຍ ກໍເລີຍວ່າເວົ້າກັນເຂົ້າໃຈແລ້ວຫັ້ນນະ. ບໍ່ແມ່ນວ່າເພິ່ນບໍ່ຈ້າງແລ້ວເຮົາບໍ່ເຂົ້າມາ ບໍ່ແມ່ນແນວນັ້ນເດ້. ຄືທີ່ຜ່ານມາເພິ່ນບໍ່ຈ້າງເຮົາກໍຍັງເຮັດຊ່ອຍໄດ້ນະ ບໍ່ແມ່ນຊິວ່າເຫັນແກ່ເງິນແບບນັ້ນ. ໂອ້ຍ ຕ່າງຄົນຕ່າງມີວຽກຫັ້ນແຫຼະ. ເຮົາກໍບໍ່ເຫັນແກ່ເງິນປານນັ້ນດອກ ເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ກໍຢ່າ. ອີກຢ່າງເຮົາກໍ ເຮົາກໍເຕັມໃຈຊ່ອຍ ບັດເຮົາມາຊ່ອຍກໍໄດ້ເນາະ. ຕ່າງຄົນຕ່າງມີວຽກ ອີກຢ່າງເຮົາໜີ້ບັກຫຼາຍນີ້ ເຮົາກໍຈັກຫາເງິນໃຊ້ໜີ້ເຂົານະ. ຄັນເຮົາໃຊ້ໜີ້ເຂົາບໍ່ຄົບ ສົມມຸດເຮົາຫ່າງໄປ 3 ເດືອນແລ້ວ ເພິ່ນຊິມາປະເມີນຊັບສິນທີ່ດິນເຮົາ ເພາະວ່າມັນ 4 ປີແລ້ວເດ້ ປະເມີນຊັບສິນທີ່ດິນເຮົາແລ້ວເພິ່ນມີແບບມີການຍຶດຊັບອີ່ຫຍັງຫັ້ນນະ. ແລ້ວເປັນລົດໃຜ? ລົດຊື່ເຮົາ ແຕ່ເອື້ອຍເຮົາໄປແລ້ວມັນເອົາໄປຂາຍ. ເຮົາຊຸມື້ເຮົາຍັງ ເຮົາແບບວ່າເຮົາຢາກໃຫ້ມື້ຄືນ ເຮົາຍັງວ່າ ເອື້ອຍກໍເຮັດເຊັ່ນນ້ອງກໍເປັນ. ເອີຍ ຖ້າຈະເປັນເຮົາ ເຈົ້າ ມັນເຈົ້າຄືຊິຢາກຕົບເລີຍນະ. ເຮົາໄປເຫັນໜ້າເຮົາຍັງ ຄວາມແບບວ່າ ດຽວວ່າຂາຍແລ້ວ ແລ້ວກໍເອົາໄປຖອກເຂົ້າໃຫ້ມັນແລ້ວ. ເຮົາລະຈົ່ມກັບອີ່ແມ່ມື້ຄືນ ເຮົາວ່າ ແມ່ເອີຍ ທາງເອື້ອຍຕູນລາວວ່າແນວໃດ ເລື່ອງລົດເລື່ອງລາວ ມັນບໍ່ມີເງິນວ່າ ມັນກະລີ້ ເຮົາວ່າ ເອົ້າ ມັນຫາກໍອອກມາແຕ່ຄຸກນີ້ ມັນຍັງບໍ່ຫຼາບອີກບໍ ມັນຍັງໄປເອົາອີກບໍ? ໂອ້ຍ ຄັນມັນຫຼາບກໍຍັງໄຄ ດຽວນີ້ມັນກະລີ້ຢູ່. ເຮົາລະວ່າ ມັນຄືມາເຮັດແນວນີ້ ເຮົາວ່າ ເງິນເຮົາຫາມາໄດ້ ເຮົາກໍເສຍດາຍ ເຮົາກໍຢາກໃຫ້ລູກເຮົາກິນ ມັນຊິມາໃຊ້ໜີ້ຢູ່ແບບນີ້. ອັນນີ້ໂລດ ໄປຫາ ມີແຕ່ວ່າບໍ່ມີ ບໍ່ມີ. ບັດເງິນເຮົາຫາໄດ້ມາ ບໍ່ແມ່ນຊິວ່າຫາໄດ້ຫຼວງຫຼາຍໆ ໄດ້ທີລະໜ້ອຍຕ້ອງມາໃຊ້ໜີ້ເຂົາວ່າ. ນີ້ແຫຼະ ເຮົາອຸກໃຈນຳຕົວນີ້ແຫຼະ ເງິນແທນທີ່ຊິໄດ້ກິນກັບບໍ່ໄດ້ກິນ. ຄັນບໍ່ແມ່ນເອື້ອຍ ເຮົາບໍ່ເອົາໃຫ້ເດັດຂາດ. ໃຜຊິໄປຮູ້ວ່າເອື້ອຍຊິຂາດເນາະ ເອື້ອຍວ່າຊິເຮັດແນວນີ້ເນາະ. ໄດ້ແລ້ວ ຕະປູນີ້ແຫຼະ ບໍ່ໄດ້ຂາດແຕ່ນ້ອງ. ໂອ້ ສະບາຍດີນ້ອງພູວົງ ສະບາຍດີ ສະບາຍດີເດີ. ອັນນີ້ນະ ຜົວສາວສາ ສະບາຍດີເດີອ້າຍນ້ອຍ. ໂອ້ ຄົນແບບວ່າ ຄືແບບມາທ່ຽວງານບຸນເລີຍ. ສະບາຍດີເດີທາງນັ້ນເດີ. ໄປບໍ່ໄດ້ດອກ. ໂອ້ຍ ໂອ້ຍ ປາຕົວກ້ອງ. ສະບາຍດີເດີພີ່ນ້ອງ ສະບາຍດີ ໃຫ້ນ້ອງທົງເພິ່ນເຈົ້າ ສະບາຍດີເດີທາງນັ້ນເດີ. ຄືບໍ່ເຫັນຄົນວະ. ຕອກຈັກຄົນບໍ່? ຂະໜາດເຮັດຄັກປານໃດກໍຍັງບໍ່ໄດ້ນະ. ຄືແບບປ່ຽນກັນຕອກຫຼາຍຄົນແທ້. ມັນອັນນັ້ນເດ້ ມັນກົດເລີຍ. ໂອ້ ປ້າບົນກໍເອົາ ແລ້ວປ້າບົນລະວ່າຕ້ອງຕອກມີຈັງຫວະເດ້ ພໍ່ແມ່ພີ່ນ້ອງເອີຍ. ຂະໜາດຕອກມີຈັງຫວະໄດ້ນີ້ນະ. ຕິດ ໄດ້ບໍ່? ຕັດກ່ອນ ເອົາ ຕັດບໍ່? ຄືຊື່ແຫຼະ ມັນຄື ເອົາອອກໜ້ອຍໜຶ່ງກໍໄດ້ຕິ. 15 ນາທີ ເອົາແຫຼະ ເປີດກ້ອງໃຫ້ອ້າຍຕອບ. ຫຼ່ຽມຕົງລະວະ ທາງນີ້ນະ. ຫຼ່ຽມຫຍັງ? ຕັດ. ໂອ້ຍ ໃຫ້ມັນແລ້ວ ໃຫ້ມັນແລ້ວກ່ອນໄປ. ຕັດແນ່ ຕອກກ່ອນຈັ່ງຕັດ. ເຈົ້ານັ່ງໂລດ ເຈົ້າເຮັດຫຼາຍມື້ແລ້ວ ເຈົ້ານັ່ງໂລດ ເຈົ້າເມື່ອຍຫຼາຍມື້. ບາກຢູ່ບໍ່? ກ້ອງໃຫ້ເວລາກ່ອນ ເວລາເຮັດຕໍ່. ອ້າວ ຜິດພາດທາງເຕັກນິກ. ໂອ້ຍ ຄົນເຮົາກໍມີຜິດພາດ ແຕ່ຖອນອອກ ຜິດພາດກໍເອົາໃໝ່. ໂອ້ຍເນາະ. ກະເອົາແນວນັ້ນນະ ບໍ່ມີແນວໝາຍ. ຈັດອັນນີ້ແລ້ວປິດບໍ່ລົງ. ຊິລົງແລ້ວອີຫຼ້າ ຊິລົງແລ້ວ ຊິມາຄົບຢູ່. ໂອ້ ເປັນແມ່ນເຂົາຢຽບໂຍກໂຍກໂຍກໂລດ. ມັນບໍ່ຄຸ້ນຄົນຕີ ຄົນຕີຕົວນີ້ມັນຢາກສັ້ນຢາກນ້ອຍ. ທາງນັ້ນຜາແດງ ທາງນີ້ຜ້າຫົ່ມເນາະ. ຄົນຕີຫັ້ນແມ່ນບໍ່? ຄົນຕີຫັ້ນແມ່ນບໍ່? ບໍ່ແມ່ນ ອັນນີ້ແມ່ນບໍ່? ແມ່ນບໍ່? ວ່າບໍ່ຈິງຄົນຕີຕົວເອງ ເອົາຫົວຫາຍ ຫົວຫາຍ ຫາຍຫົວ. ຕະປູແປດບໍ່? ຕົວນີ້ຕະປູ ປູແປດ. ແຄນຫີນນີ້ ຕະປູເປັນໂລ ແຂງດີເລີຍ ແມ່ແຄນຫີນນະ. ຕະປູດຽວນີ້ພໍ່ແມ່ພີ່ນ້ອງ ແບບຄ້າຍໆບໍ່ແມ່ນເຫຼັກເນາະ ງໍໄວ້ຂະໜາດ 10 ຍັງຄົດ ເອົາໄວ້ໜ້ອຍໆນະ. ໄມ້ນີ້ໄມ້ແຂງ. ແມ່ນ. ມັນເບິ່ງເນື້ອມັນກໍຮູ້ວ່າມັນແກ່ນ. ຕົວນີ້ຫາຕັດງ່າຍແບບນີ້. ອອກມັນ ຂ້ອຍວ່າທາງນອກ. ຮະ? ໂຕບໍ່ທັນຮອດແກ່ນມັນໂຕນັ້ນນະ. ບາງເທື່ອກໍໄດ້ ອ້າວ ດຽວເຂົາເລື່ອຍເຂົ້າໄປ. ນີ້ນະ ເອົາບໍ່ແມ່ນເນາະ. ຕອກຮຽງກັນເລີຍບາດນີ້. ຄົດ ຕະປູຄົດ. ພັນເບິ່ງ ຕອກເບິ່ງມັນອັນນັ້ນແຫຼະ ມັນແຂງເລີຍນະ ໄມ້ນີ້ແຂງເລີຍ. ເປັນຄ້ອນດອກນີ້. ເອົາແລ້ວ. ຖືກບໍ່ລະບັດນີ້? ຕອກຖືກຢູ່. ຖືກ ໂຕມັນແກ່ນໂຕນັ້ນນະ. ເອົາເຫຼັກອັນມາ. ໄດ້ບໍ່ນະ? ໄດ້. ເຂົ້າໃຈບໍ່? ແຕ່ລະທາງນີ້ທ່ານໄດ້ເບິດ. ຮະ? ມີຕົວຕອກນຳ ຍັງບໍ່ຕອກ. ຄົນຕີບໍ່ມີໂຕໜັກຈ້ຳສອງອັນ. ເນາະ ພໍ່ແມ່ພີ່ນ້ອງເອີຍ ຜູ້ຈັບກ້ອງເຂົາຈັບອີ່ຫຼີແລ້ວເລີຍ ຈັບບໍ່ປາກບໍ່ຕີເລີຍ. ບໍ່ແລ້ວ ແນວໃຫ້ຈັບໃຫ້ ເຮົາກໍຊິອະທິບາຍ. ເວົ້ານຳແດ່ເດີ. ຊິເວົ້ານຳ ບັດສຽງຄົນຕີດັງກວ່າເລີຍ ແຕ່ຄົນຕີດັງກໍເລີຍບໍ່ເວົ້າ. ຜູ້ຢູ່ທາງຂ້າງນີ້ຫູຈົນໝິ່ງ ຄືວ່າຫູຈົນໝິ່ງ. ເປັນແຖວໄປ ຈັ່ງລືມ. ລືມ ລືມ. ລືມໄປຫຍັງ? ລືມຫັ້ນແຫຼະ. ຕອກເປັນແຖວໄປໂລດ ຕາມໄມ້ແຫຼະ ແລວໄມ້. ອີກ ມັນເໝືອນກັບໝູ່ນັ້ນແຫຼະ ພໍ. ຕົວນີ້ມັນຢາກແກ່ນນີ້ ແກ່ນກວ່າໝູ່. ຍ້ອງຕະປູສູງ ຕະປູສູງມັນຈະໂຄດ ຍ້ອງຕ່ຳ. ນີ້ ເຈົ້າຍ້ອງຕະປູໜ້ອຍດຽວ ເຮົາຕີຕະປູມັນສູງເກີນ. ນ້ອຍຕະປູຕັ້ງຊື່ໂລດ. ລອງເນັບລອງອີກ. ຊົງ ຢ່າຫັນກົ້ນມາທາງນີ້ເດີ. ໃສ່ ມີເສັ້ນມັນ ໄມ້ເຊັນ. ໄມ້ເຊັນ. ໄມ້ບໍ່ໄດ້ຊື້. ໄມ້ບໍ່ໄດ້ຊື້. ໄມ້ບໍ່ໄດ້ຊື້ ໄມ້ເຊັນ. ຂີດແລ້ວນະ ຕ້ອງເອົາເຫຼັກຕະປູນະມາຂີດແຈັດນີ້ ຈັ່ງຈັກໝ່ອງລາວບັກນະ. ຂີດແລ້ວບໍ່? ໃຫ້ມັນພໍດີກັບໄມ້ນະ ຖ້າເວລາສົບກັບໃສ່ພໍດີເລີຍ. ບໍ່ແລ້ວ ຂີດບໍ່ໄດ້ເຫັນ. ຈະບໍ່ມີໄມ້ ບໍ່ເຫັນຊ້ຳ. ທາງນ້ອງທົງກະ ມີຫຍັງເປັນຕະປູ ມັນບໍ່ແມ່ນເຫຼັກ ອັນນີ້ຫັ້ນ ມັນເປັນອັນນັ້ນ ມັນອ່ອນໄວເນາະ ມັນຄົດໄວ. ແຕກມາ. ອຸ້ມລູກຜູ້ໃດມານະ? ກົດຄັກກົດແນ່. ເອົາ ທາງແມ່ນ້ອງທົງ ຮຽນເອົາ ຮຽນອຸ້ມເອົາເດີ. ເພິ່ນຮຽນອຸ້ມລູກ. ຍັງ ເພິ່ນ ນ້ອງທົງ ເປັນຈັ່ງໃດ? ຕະປູຄືຄົນຫຼາຍດອກແທ້. ໂອ້ຍ ເຫັນເຫຼັກຕະປູຫຼາຍ. ບໍ່ ບໍ່ເປັນຕາໜ່າຍແຫຼະ. ວ່າຫຍອກ ມັນ ໂຕໄມ້ແຂງກໍແຂງ ມັນກໍ ຕາຍເລີຍ. ເຫຼັກຕະປູ ອັນ ມັນແຂງໂພດ. ໄມ້ແຂງ. ໄມ້ເຫຼັກຕະປູມັນແຂງ. ເຫຼັກຕະປູກໍແຂງຢູ່. ແຂງເລີຍຊິໂຄດ. ນັ່ງເອົາຂາສົ່ງຢູ່ບໍ່ເນາະ? ນັ່ງຄັກນັ່ງແນ່ເລີຍ. ມັນຄືບ້ຽວນັ້ນວະ? ຕອກເຂົ້າ. ຕອນນີ້ນ້ອງທົງກຳລັງຕອກແປ້ນເນາະ ປູພື້ນຢູ່ຕອນນີ້. ປູຂົດໄປຫຼາຍດອກແລ້ວພີ່ນ້ອງເອີຍ. ຕິດກິໂລຂາຍບັດນີ້. ເກັບຕິດກິໂລເລີຍ. ທາງອາຊາກັບພວກ ມັນຄືນ້ອງເລີຍ ນ້ອງສົ່ງປີນເນາະ. ບໍ່ ສົ່ງມັນເປັນອັນນັ້ນ ສົ່ງໄປໃນນັ້ນ. ພວກອາຊາຂັດໃຈວ່າ ນ້ອງມີແຕ່ຕອກໂຄດວ່າ ຕອກເອງດີກວ່າລາວວ່າ. ຕອກກ່ອນຕັດ. ມັນອ່ອນ ມັນຕອກ ຕັດ ຕັດເອົາກໍແລ້ວ. ລົງມືຕັດເລີຍບໍ່? ເພງວ່າຕັດເລີຍບໍ່ກິນ. ບ່າວພາມີບໍ່ຊິຕັດ? ຕັດເລີຍ. ມັນຕັດຊິຍາກຫຍັງ. ເອົາອັນນັ້ນຕັດດີ ຕັດບາດດຽວໂລດ ເຊືອກຕົວນີ້ ຕັດບາດດຽວໂລດ. ຕັດຂາດ ຕັດຂາດໄປເລີຍ. ໂອເຄເນາະພີ່ນ້ອງ ສາລາຊິໄດ້ຂໍຈົບຄລິບແລ້ວພໍ່ແມ່ພີ່ນ້ອງ ໄວ້ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ກໍຜິດພາດປະການໃດກໍກາບຂໍໂທດອະໄພເດີ. ສາລາຂໍກ່າວຄຳວ່າສະບາຍດີ ສະບາຍດີ ນ້ອງເກັ່ງ ສະບາຍດີ. ສະບາຍດີ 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 ສະບາຍດີເດີ ສະບາຍດີອາຊາ ສະບາຍດີໝົດທຸກຄົນ. ບໍ່ເນາະ ສະບາຍດີເດີ. ບັດເວລາເຈົ້າຢາກໃສ່ອັນນັ້ນ ເຈົ້າກໍແບບເລື່ອຍເຂົ້າຊິເອົານະ.